ຮັລໂຫຼນະ. ນ້ອງຢູ່ນີ້ແຫຼະ. ກິນແລ້ວ. ມື້ໃດແມ່ຊິມານີ້? ນີ້ໆ ແມ່ວ່າອີກ 2-3 ມື້ລາວຈັ່ງຊິກັບເດີ. ຮູ້ແລ້ວ ລາວບອກລະ. ມຶງເຮັດຈັ່ງໃດໃຫ້ມັນເສຍ? ຂ້ອຍໄປຫາເຄືອຂ່າຍຮ້ານເກມ ເພື່ອຕິດຕໍ່ຫາລູກຄ້າ ແຕ່ຂ້ອຍອອກມາອີກເທື່ອໜຶ່ງ USB ເປັນແລ້ວ. ມຶງຮູ້ບໍ່ວ່າ USB ນັ້ນມີຂໍ້ມູນສຳຄັນທີ່ຕ້ອງໄປສົ່ງລູກຄ້າ. ຖ້າເກີດຂໍ້ມູນມັນຮົ່ວໄປ ຮູ້ບໍ່ຊິເກີດຫຍັງຂຶ້ນ? ປີເຕີ ອອບ ໄປສ່ອງດູວ່າ USB ຢູ່ໃສ. ຊອກບໍ່ເຫັນນະ. ເປັນຫຍັງບໍ່ເຫັນ? ເພາະ GPS ມັນຕ້ອງແນະນຳໃຊ້ USB ຫຼືເປີດ ມັນຄ່ອຍຈະຮູ້ຕຳແໜ່ງ. ເຮົາຕ້ອງລະບຸຂໍ້ມູນຂອງສະຖານທີ່ນັ້ນ ກໍຕໍ່ເມື່ອເປີດໄວ້ເທົ່ານັ້ນ. ນັ້ນສະແດງວ່າເຮົາຕ້ອງໄດ້ຖ້າ. ຫົວໜ້າ ເຫັນແລ້ວ. ປີເຕີ ອອບ ຕັດສັນຍານໂທລະສັບກັບອິນເຕີເນັດພວກມັນ. ຊີໂຣ ບອບ ໄປຕັດໄຟກັບໂທລະສັບໃນບ້ານ. ອ້າຍ ເຮົາວ່າເຮົາເອົາໄປໃຫ້ຕຳຫຼວດບໍ? ບໍ່ໄດ້ ພວກນັ້ນຮູ້ລະວ່າເຮົາເປີດໄຟເບິ່ງ ມັນຕິດ GPS ໄວ້ທຸກໄຟເລີຍ. ແລ້ວເຮົາຊິເຮັດຈັ່ງໃດຊັ້ນ? ອ້າຍກໍບໍ່ຮູ້ ມີແຕ່ເຮົາຕ້ອງລະວັງໂຕລະ. ເອົ້າ ອ້າຍ ໄຟດັບ. ເອົ້າ ສັນຍານໂທລະສັບກໍບໍ່ມີ. ເອົ້າ ພີ່ນ້ອງຄືບໍ່ດັບ? ໄຟຕົກຕິບໍ? ເຮີ້ຍ ກູຮູ້ວ່າສູຢູ່ນີ້. ສົ່ງ USB ມາ ຖ້າສູບໍ່ຢາກຕາຍ. ອ້າຍ ເຮົາຢ້ານນະ ເຮົາວ່າເອົາ USB ສົ່ງເຂົາເຈົ້າເຖາະ ຕົວອ້າຍເກັບໄດ້ຫັ້ນນະ. ບໍ່ໄດ້ ເຖິງສົ່ງເຮົາກໍບໍ່ລອດຢູ່ດີ. ທາງທີ່ດີເຮົາເກັບໄວ້ດີກວ່າ ເພື່ອໄວ້ຕໍ່ລອງ. ແຕ່ຕອນນີ້ເຮົາຕ້ອງໄປເອົາໂທລະສັບຢູ່ຟາກນັ້ນ ສັນຍານໂທລະສັບເຮົາບໍ່ມີເລີຍ. ແລ້ວເຮົາຊິໄປຈັ່ງໃດ? ຄົນເຂົາເຈົ້າບັກຫຼາຍໆ. ດຶງໄໝ? ບໍ່ຕ້ອງຫ່ວງ ດຽວອ້າຍຊິພາເຮົາໄປເອງ. ແຕ່ຕອນນີ້ເຮົາຕ້ອງງຽບ. ກູຮູ້ວ່າສູຢູ່ນີ້. ຊິອອກມາເອງ ໃຫ້ກູພາມຶງອອກມາ. ເຮີ້ຍ! ເຮີ້ຍ ມັນດົນແລ້ວໃດ໋ ກູວ່າໄປເບິ່ງເຂົາເຈົ້າເຖາະ.